ໝໍ້ເຮືອນຄົວລາວກໍໃຫຍ່ຢູ່ເດ້ພີ່ນ້ອງເອີຍເນາະ ແລ້ວກໍມີສາດ ແລ້ວກໍມີໄຟໂຊລາເຊວສອງແຜ່ນເນາະພີ່ນ້ອງເນາະ ແລ້ວກໍມີເຕົາພີ່ນ້ອງເນາະ ມີເຕົາ ແລ້ວກໍ ແຕ່ວ່າເຂົ້ານີ້ບໍ່ແມ່ນພີ່ນ້ອງເນາະ ເຂົ້ານີ້ມີເຂດໜຶ່ງພີ່ນ້ອງເນາະ ເນາະ ຖ້າວ່າ ສົມມຸດວ່າທາງຜູ້ຫຼັກຜູ້ໃຫຍ່ເພິ່ນຢາກໃຫ້ໄປຢູ່ເນາະ ໂດຍ ໂດຍ ເຮົາກໍຊິໄດ້ປະສານງານທາງພຸ້ນວ່າ ໂດຍ ອ້າຍຜູ້ນີ້ເນາະ ມາຢູ່ໃນບ້ານນີ້ເພິ່ນຊິຮັບບໍ່ເນາະ ມີປະຫວັດຫຍັງແດ່ເນາະ ເພິ່ນກໍໄດ້ ຊິໄດ້ຖາມເບິ່ງເນາະ ໂດຍ ໂດຍ ຖ້າວ່າຮັບ ເຮົາກໍຈັ່ງໄດ້ປະສານງານເອກະສານຫຍັງກໍ ໂດຍ ຊິໄດ້ຍື່ນເລື່ອງໃຫ້ເນາະ ໂດຍ ວ່າ ໂດຍ ໂດຍ ໃຫ້ໄປຢູ່ເຮືອນຫຼັງນັ້ນໄດ້ເນາະ ໂດຍ ໂດຍ. ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນພີ່ນ້ອງເນາະ ຫຼືວ່າຊິຢູ່ໃນ ແລະ ກະຕ່າງປະເທດພີ່ນ້ອງເນາະ ກໍຍິນດີຕ້ອນຮັບທ່ານເຂົ້າສູ່ຊ່ອງ ບ່າວສາລີ Channel ອີກແລ້ວພີ່ນ້ອງເນາະ ພົບພໍ້ກັນຄືເກົ່າພີ່ນ້ອງເນາະ. ເອົາ ພີ່ນ້ອງເນາະ ມື້ນີ້ກະໄດ້ມານັ່ງເປີດຄລິບຢູ່ໃນຮົ່ມໝາກຫວ້າພີ່ນ້ອງເອີຍເນາະ. ພໍດີວ່າມາຖ່າຍທາງອ້າຍສົມພັນພີ່ນ້ອງເນາະ ຫຼືວ່າສຳພາດຖາມໄຖ່ເບິ່ງພີ່ນ້ອງເນາະ. ກໍພໍດີວ່າທາງບ່າວແສນຖ່າຍຮອບກ່ອນເນາະ ສອງຄັ້ງແລ້ວພີ່ນ້ອງເນາະ ສຳພາດທາງອ້າຍເພິ່ນ ທາງບ່າວສາລີກະບໍ່ໄດ້ສຳພາດເບິ່ງພີ່ນ້ອງເນາະ ເພາະວ່າເວລາມັນກະເລັ່ງດ່ວນກັບວຽກກັບງານທາງອ້າຍເພິ່ນແດ່ພີ່ນ້ອງເນາະ ກໍເລີຍບໍ່ໄດ້ຖ່າຍພີ່ນ້ອງເນາະ. ມື້ນີ້ກະທາງອ້າຍເພິ່ນກະໄດ້ພັກທ່ຽງພີ່ນ້ອງເນາະ ພັກທ່ຽງພໍດີວ່າຊັ້ນ ກໍເລີຍທາງບ່າວແສນກໍເລີຍໂທຖາມທາງ ຫຼືວ່າແຊັດຖາມທາງອ້າຍເພິ່ນວ່າສະດວກບໍ່ ຫຼືພັກທ່ຽງບໍ່ ຫຼືວ່າໄດ້ເຮັດອູ່ບໍ່ວ່າຊັ້ນພີ່ນ້ອງເນາະ. ກໍຄືທາງອ້າຍເພິ່ນນີ້ກະບໍ່ໄດ້ມີເຮືອນ ຫຼືວ່າມີທີ່ຢູ່ພີ່ນ້ອງເນາະ. ກະຄືປັດຈຸບັນນີ້ທາງອ້າຍເພິ່ນກໍໄດ້ມາເຮັດວຽກເຮັດງານຢູ່ກັບທາງອັນພໍ່ຊ່າງ ທາງອັນ ແມ່ນພໍ່ຊ່າງເນາະ ພໍ່ຫຍັງ ພໍ່ຫຍັງເນາະພີ່ນ້ອງເນາະ ທີ່ວ່າເຮັດວຽກອັນນີ້ນະ ລາວກໍເປັນເຈົ້າຂອງນີ້ພີ່ນ້ອງເອີຍເນາະ. ນີ້ ລາວເປັນເຈົ້າຂອງເຖົ້າແກ່ຫວຽດ ຫຼືວ່າເຖົ້າແກ່ຈີນບໍ ເຖົ້າແກ່ຫວຽດພີ່ນ້ອງເນາະ. ລາວກໍເປັນພໍ່ຫຍັງເກາະພີ່ນ້ອງເນາະ ທາງບ່າວສາລີກໍຈຳບໍ່ໄດ້ພີ່ນ້ອງ ແຕ່ວ່າລາວເປັນເຈົ້າຂອງຮ້ານຄ້າສິນຄ້າພີ່ນ້ອງເນາະ ທີ່ທາງບ່າວແສນໄດ້ສັ່ງອັນຫຍັງເກາະພີ່ນ້ອງ ປູນແຮ່ຊາຍພີ່ນ້ອງເນາະ ໄປໃຫ້ທາງບ່າວສິງໃນຮອບກ່ອນນັ້ນພີ່ນ້ອງເອີຍເນາະ. ເວົ້າຄືກະກະພີ່ນ້ອງເອີຍ ໂອ້ຍ ພີ່ນ້ອງເນາະ ຂໍໂທດຂໍອະໄພນຳຫຼາຍໆພີ່ນ້ອງເອີຍເນາະ. ນີ້ແຫຼະ ໝ່ອງພັກໝ່ອງເຊົາ ໝ່ອງເຮັດຢູ່ຄົວກິນທາງອ້າຍລາວກະເຮັດວຽກເຮັດງານຢູ່ນີ້ພີ່ນ້ອງເນາະ. ອ້າຍລາວກະເປັນຄົນຂະຫຍັນດຸໝັ່ນຢູ່ວ່າຊັ້ນພີ່ນ້ອງເນາະ ເຮັດວຽກເຮັດງານເຮັດການເນາະ. ກໍຄືບໍ່ໄດ້ມີເງິນຄຳກຳແກ້ວເນາະ ຫຼືວ່າບໍ່ມີຄອບມີຄົວ ໂຕຄົນດຽວວ່າຊັ້ນພີ່ນ້ອງເອີຍເນາະ. ຈະເປັນພໍ່ແມ່ນີ້ເປັນເດັກກຳພ້າ ກຳພ້າກຳພ້ອຍວ່າຊັ້ນພີ່ນ້ອງເນາະ. ຖືວ່າອ້າຍເພິ່ນກະ ປາໂຕ ຖືວ່າສູ້ຊົນມາຫຼາຍເຕີບພີ່ນ້ອງເອີຍເນາະ ກໍເລີຍມາຮອດປັດຈຸບັນນີ້ ເພື່ອຊິມາເຮັດຢູ່ເຮັດງານ ຫຼືວ່າຕັ້ງຫຼັກຕັ້ງຖານໄດ້ນີ້ກະປັດຈຸບັນອ້າຍເພິ່ນກະວ່າຢາກໄດ້ຫາເກັບເງິນເກັບຄຳເຮັດເຮືອນວ່າຊັ້ນພີ່ນ້ອງເອີຍເນາະ ເຮັດເຮືອນເຮັດຊານ ພໍໄດ້ມີທີ່ພັກທີ່ເຊົາເປັນຂອງຕົນເອງວ່າຊັ້ນພີ່ນ້ອງເອີຍເນາະ. ພໍໄດ້ວ່າພາຍພາກໜ້າ ເພື່ອວ່າສົມມຸດວ່າບັດມີເຮືອນມີຊານເນາະ ສົມມຸດບັດເຮົາເຖົ້າແກ່ຊະລາໄປເນາະ ຊິໄດ້ພໍໄດ້ມີໝ່ອງ ເພິ່ນເອີ້ນຫຍັງເກາະພີ່ນ້ອງເນາະ ບັດວ່າເຮົາເຈັບເຮົາເປັນເນາະ ເຮົາຊິໄດ້ຕາຍຢູ່ເຮືອນຢູ່ຊານວ່າຊັ້ນພີ່ນ້ອງເອີຍເນາະ ປະມານນີ້ພີ່ນ້ອງເອີຍເນາະ. ເພາະວ່າເຮົາກໍຈະໄດ້ມີດິນດອນຕອນຫຍ້າເປັນຂອງເຈົ້າຂອງຫັ້ນລະພີ່ນ້ອງເອີຍເນາະ. ທາງອ້າຍເພິ່ນກະໃຫ້ມາມີເຮືອນພີ່ນ້ອງເນາະ ແລ້ວກະ FC ເພິ່ນກະເມ້ນແນະນຳເຂົ້າມາພີ່ນ້ອງເນາະ ວ່າຢາກໃຫ້ອ້າຍເພິ່ນນີ້ໄປຢູ່ເຮືອນຂອງບ່າວສິງຊະພີ່ນ້ອງເອີຍເນາະ. ເພິ່ນກະແນະນຳເຂົ້າມາຢູ່ພີ່ນ້ອງເອີຍເນາະ. ແລ້ວເຮົາກະຊິເບິ່ງພຶດຕິກຳທາງອ້າຍເພິ່ນກ່ອນວ່າຊິເໝາະສົມບໍ່ ຫຼືວ່າຊິຈັ່ງໃດພີ່ນ້ອງເອີຍເນາະ. ກະ FC ເພິ່ນກະເຊຍຢູ່ເດ້ພີ່ນ້ອງເນາະ ວ່າໃຫ້ໄປຢູ່ເຮືອນຂອງບ່າວສິງຫັ້ນແຫຼະພີ່ນ້ອງເນາະ. ທາງ ປັດຈຸບັນນີ້ກະຄືບ່າວສິງເພິ່ນກະບໍ່ໄດ້ຢູ່ແລ້ວພີ່ນ້ອງເນາະ ກະຄືຕາມທີ່ເຫັນນີ້ແຫຼະພີ່ນ້ອງເນາະ ລາວກະຢູ່ປ່າຢູ່ດອນໄປເນາະພີ່ນ້ອງເອີຍ ຕາມສະພາບລາວແຫຼະພີ່ນ້ອງເນາະ ຫາເກັບຈັກອີ່ຫຍັງຢາພີ່ນ້ອງເນາະ ປູກກ້ວຍເນາະ ມີແຕ່ຂະຫຍະພີ່ນ້ອງເນາະ ໝ່ອງລາວນອນຫັ້ນແຫຼະພີ່ນ້ອງເອີຍເນາະ ກະຄືຂອງບ່າວສິງນີ້ກະປັດຈຸບັນນີ້ລາວກະຢູ່ປ່າຢູ່ດອນແຫຼະພີ່ນ້ອງເອີຍເນາະ ກະຄືທາງຜູ້ຫຼັກຜູ້ໃຫຍ່ເພິ່ນສ້າງໃຫ້ ລາວກະບໍ່ຕ້ອງການເນາະພີ່ນ້ອງເອີຍ ເຮົາກະບໍ່ຈັກຄວາມຊິວ່າພີ່ນ້ອງເນາະ ເຮົາກະໄປຕາມ ຫຼືວ່າໄປຕາມ ປາໂທ້ ຫຼືວ່າຫຼາຍເທື່ອຫຼາຍຄັ້ງຫຼາຍຄາວແລ້ວພີ່ນ້ອງ ລາວກະຍັງບໍ່ມາພີ່ນ້ອງເນາະ ແລ້ວກະບ່າວສິງກະຖືວ່າເບິດສິດໃນບ້ານຫຼັງນັ້ນແລ້ວພີ່ນ້ອງ ບັດນີ້ເນາະ ຜູ້ໃຫຍ່ເພິ່ນກະໃຫ້ໂອກາດມາ ປາໂທ້ ພີ່ນ້ອງເນາະ ຕອນແລກກະຜູ້ໃຫຍ່ເພິ່ນໃຫ້ໂອກາດສາມເທື່ອ ເທື່ອສາມເທື່ອສີ່ ລາວກະຍັງເຮັດຄືເກົ່າເນາະພີ່ນ້ອງເອີຍເນາະ ບ້ານກະຮົກເຮື້ອເບິດພີ່ນ້ອງເນາະ ທາງ FC ເພິ່ນກະເມັ້ນເຂົ້າມາວ່າ ໃຫ້ອ້າຍເພິ່ນເນາະ ອ້າຍສົມພັດໄປພັກຢູ່ອາໄສຊະວ່າຊັ້ນພີ່ນ້ອງເອີຍເນາະ ເຮົາກະລໍຕິດຕາມນຳກັນເບິ່ງພີ່ນ້ອງເນາະ ວ່າທາງອ້າຍເພິ່ນຊິປະຕິບັດທຳຈັ່ງໃດເນາະພີ່ນ້ອງເອີຍເນາະ ເຮົາກະອີກຢ່າງໜຶ່ງກະຂຶ້ນເຮືອນ ກະຂຶ້ນຢູ່ກັບທາງຜູ້ຫຼັກຜູ້ໃຫຍ່ພີ່ນ້ອງເນາະ ວ່າເພິ່ນຊິເບິ່ງພຶດຕິກຳເນາະ ທາງອ້າຍເພິ່ນພີ່ນ້ອງເນາະ ວ່າສົມມາພາຄວນບໍ່ເນາະ ທີ່ຊິໄດ້ໄປຢູ່ເຮືອນຂອງທາງບ່າວສິງພີ່ນ້ອງເອີຍເນາະ ປັດຈຸບັນນີ້ອ້າຍເພິ່ນກະນອນແບບຢູ່ນຳນີ້ແຫຼະພີ່ນ້ອງເນາະ ບ້ານພັກບ້ານເຊົາຂອງທາງອັນພໍ່ຊ່າງນີ້ແຫຼະພີ່ນ້ອງເອີຍເນາະ ໂທ້ ພີ່ນ້ອງເອີຍ ມື້ນີ້ກະມານຳກັນສອງຄົນຄືເກົ່າພີ່ນ້ອງເນາະ ມາກັບບ່າວແຊນພີ່ນ້ອງເອີຍເນາະ ປາທິໂທ້ ພີ່ນ້ອງເອີຍເນາະ ມື້ນີ້ກະມີທັງຜູ້ຫຼັກຜູ້ໃຫຍ່ເນາະພີ່ນ້ອງເນາະ ໃຈດີ ກະຄືທາງເອື້ອຍຈູລີ້ພີ່ນ້ອງເອີຍເນາະ ໄດ້ຊື້ຕູ້ກັບເຂົ້າ ໄວ້ຖ້ວຍໄວ້ບ່ວງເນາະພີ່ນ້ອງເນາະ ເປັນລາຄານີ້ກະລ້ານປາຍພີ່ນ້ອງເນາະ ລາຄານີ້ຢູ່ຂຶ້ນນຳບ່າວແຊນພີ່ນ້ອງ ເພາະວ່າອັນນີ້ກະຄືທາງຜູ້ໃຫຍ່ກະເຂົ້າທາງບ່າວແຊນນີ້ແຫຼະພີ່ນ້ອງເນາະ ແຕ່ວ່າເຮົາກະມານຳກັນ ເຮົາກະດີໃຈເດ້ພີ່ນ້ອງເນາະ ດີໃຈນຳປ້າອອດຢູ່ພີ່ນ້ອງເນາະ ລາວກະໄດ້ມີຕູ້ກັບເຂົ້າກັບນ້ຳເປັນລະບົງລະບຽບຮຽບຮ້ອຍພີ່ນ້ອງເນາະ ກະຄືໝ່ອງເຮືອນຄົວລາວກະໃຫຍ່ຢູ່ເດ້ພີ່ນ້ອງເອີຍເນາະ ແລ້ວກະມີສາດ ແລ້ວກະມີໄຟໂຊລາເຊວສອງແຜ່ນເນາະພີ່ນ້ອງເນາະ ແລ້ວກະມີເຕົາພີ່ນ້ອງເນາະ ມີເຕົາ ແລ້ວກະ ແຕ່ວ່າເຂົ້ານີ້ບໍ່ແມ່ນພີ່ນ້ອງເນາະ ເຂົ້ານີ້ມີເຂດໜຶ່ງພີ່ນ້ອງເນາະ ເຂົ້າອີກເຂດໜຶ່ງ ພໍດີວ່າມື້ນີ້ຊິໄປສອງເຂດພີ່ນ້ອງເນາະ ໄປທາງປ້າອອດແລ້ວກະຊິກັບໄປພຸ້ນພີ່ນ້ອງເນາະ ຈັກບ້ານຕົ້ນຍາງບໍ່ ເພິ່ນຫາປະຕູຕົ້ນຍາງພີ່ນ້ອງເອີຍເນາະ ພີ່ນ້ອງເອີຍ ເອົາ ມີແຕ່ວ່າລໍຕິດຕາມນຳກັນພີ່ນ້ອງເນາະ ວ່າທາງເຮົາຊິໄປທາງໃດແດ່ ກະລໍຝາກເປັນກຳລັງໃຈໃຫ້ເດີພີ່ນ້ອງເດີເນາະ ຝາກກົດໄລກົດແຊກົດຕິດຕາມໃຫ້ແດ່ເນາະ ແຕ່ສິ່ງສຳຄັນກະຄືບໍ່ກົດຂ້າມໂຄສະນາພີ່ນ້ອງເນາະ ເບິ່ງໂຄສະນາໃຫ້ວ່າສະດີແດ່ເນາະ ຊ່ວງນີ້ກະວິວກະລົງໄປກະພໍ່ແມ່ພີ່ນ້ອງ FC ເພິ່ນກະບໍ່ເບິ່ງປານໃດພີ່ນ້ອງເນາະ ເຮົາກະບໍ່ຈັກຊິວ່າຈັ່ງໃດພີ່ນ້ອງເນາະ ເຮົາກະຖືວ່າ ພີ່ນ້ອງເອີຍເນາະ ຈັ່ງໃດກະຝາກເປັນກຳລັງໃຈໃຫ້ເດີພີ່ນ້ອງເດີເນາະ ຄຳວ່າຄຳໃຈໃດທາງບໍ່ສະດີເນາະ ບໍ່ມ່ວນນອນຫູເນາະ ແລ້ວກະຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງ ຂໍໂທດນຳຫຼາຍໆ ພີ່ນ້ອງເນາະ ບາງຄ່ຳບາງຄາວເນາະ ໃຊ້ຄຳເວົ້າຄຳຈາແບບບໍ່ສຸພາບແດ່ ກະຂໍໂທດຂໍອະໄພນຳພີ່ນ້ອງເອີຍເນາະ ນີ້ແຫຼະພີ່ນ້ອງເອີຍເນາະ ກະເປັນຕູ້ກັບເຂົ້າພີ່ນ້ອງເອີຍເນາະ ນີ້ຂອງປ້າອອດພີ່ນ້ອງເອີຍ ປາ ໂຕນັ້ນກະມີສາດຜືນໃຫຍ່ພີ່ນ້ອງເນາະ ພໍດີວ່າມາຮອບນີ້ບ່າວແຊນຈັດຊຸດໃຫຍ່ອີກແລ້ວພີ່ນ້ອງເອີຍເນາະ ເອົາ ພີ່ນ້ອງເນາະ ໄປມື້ກ່ອນບ່າວສະດີກະເຂົ້າໄປຫາທາງປ້າອອດເພິ່ນພີ່ນ້ອງເອີຍເນາະ ກະຖືວ່າເຮືອນຄົວກະແລ້ວແລ້ວພີ່ນ້ອງເນາະ ຫ້ອງນ້ຳກະແລ້ວແລ້ວພີ່ນ້ອງເອີຍເນາະ ກະຖືວ່າເຫຼືອແຕ່ແອ້ມຕາໜ່າງຫັ້ນແຫຼະພີ່ນ້ອງເນາະ ແອ້ມຕາໜ່າງໃນຂອບເຂດບໍລິເວນຮົ້ວຫັ້ນແຫຼະພີ່ນ້ອງເນາະ ກະຕອນນີ້ກະທາງປ້າອອດເພິ່ນກະຍັງຫາຕຽມລາກຮົ້ວ ຫຼືວ່າຈັ່ງໃດພີ່ນ້ອງເນາະ ດຽວເຮົາຊິເຂົ້າໄປຖາມໄຖ່ທາງປ້າອອດເພິ່ນອີກເທື່ອໜຶ່ງພີ່ນ້ອງເນາະ ວ່າເຮັດຮອດໃສແລ້ວເນາະພີ່ນ້ອງເນາະ ໄປຊະພີ່ນ້ອງເນາະ ເວົ້າຫຼາຍກະແຮງຍືດແຮງຍາວເນາະພີ່ນ້ອງເນາະ ດຽວທາງບ່າວສະດີກະຊິເຂົ້າໄປຫາທາງບ່າວສົມພັດ ຫຼືວ່າສຳພາດທາງອ້າຍສົມພັດເບິ່ງພີ່ນ້ອງເນາະ ໄປຊະພີ່ນ້ອງເອີຍເນາະ ພີ່ນ້ອງເນາະ ກະມາຮອດຈອດເຖິງເປັນທີ່ຮຽບຮ້ອຍເນາະ ເອົາ ສະບາຍດີເດີອ້າຍເດີເນາະ ສະບາຍດີ ອ້າຍສົມພັດ ພີ່ນ້ອງເອີຍເນາະ ໄມໃຫ້ແດ່ອ້າຍ. ໂທ້ ເນາະ ກະພໍດີວ່າອ້າຍເພິ່ນກະພັກວຽກພໍດີເນາະອ້າຍເນາະ. ແມ່ນ. ເປັນໄດຊະອ້າຍ ເຮັດວຽກເຮັດການເຮັດງານຢູ່ນີ້? ຄືວ່າເຮັດວຽກເຮັດງານນີ້ກະເຂົາ ອັນ ເວົ້າໃຫ້ຫັ້ນທາງ FC ຟັງເນາະ. ໂດຍ. ຄືວ່າເຮັດກະມັນກະບໍ່ມີປົກກະຕິແຫຼະ ເຮັດແບບວ່າຫາເງິນຫາຄຳ ສິ່ງທີ່ຢູ່ນຳເພິ່ນນີ້ກະ ສິ່ງທີ່ຄຳວ່າຄຳເວົ້າເພິ່ນກະມັນກະບໍ່ມ່ວນບໍ່ອ່ອນບໍ່ນວນແຫຼະ. ໂດຍ. ຈຶ່ງວ່າຢາກຂໍໃຫ້ທາງ FC ທາງຜູ້ຫຼັກຜູ້ໃຫຍ່ແກ້ໄຂ ແບບວ່າຫາບ່ອນຊົນບ່ອນເຊົາບ່ອນພັກອາໄສນີ້ແຫຼະ. ຈຶ່ງວ່າເຮົາກະ ມັນກະໄປທາງໃດກະມັນກະບໍ່ມີ ກະວ່າແມ່ນແຫຼະ. ເວົ້າເລື່ອງເຮັດລາເຮັດການ ເຮັດອັນນັ້ນອັນນີ້ກະມັນກະບໍ່ຊົມໃຊ້ເຫື່ອແຮງ ເວົ້າເລື່ອງໄດ້ເງິນໄດ້ຄຳກະ. ໂດຍ ໂດຍ. ບາດນີ້ຄືທາງອ້າຍນີ້ ເລື່ອງລາວຕົ້ນປາຍສາເຫດ ເກີດຢູ່ໃສ ບ້ານເມືອງຢູ່ໃສອ້າຍ? ກະກົກປາຍສາເຫດ ໂດຍ ກະບ້ານເກີດເມືອງນອນກະຢູ່ຈຸດຊຸມໂພນງາມ ເມືອງອາດສະພອນ ແຂວງ ໂດຍ ສະຫວັນນະເຂດນີ້ແຫຼະ. ໂດຍ. ແຕ່ເວົ້າກັບຄືນພາຍຫຼັງເນາະ ອັນສິ່ງທີ່ອັນມັນເກີດຂຶ້ນ ສິ່ງທີ່ອັນປະຫວັດຂອງຂ້ອຍນະ. ໂດຍ. ຊິເລົ່າໃຫ້ທາງ FC ຟັງເນາະ. ໂດຍ. ແລ້ວກະມັນໝົດ ແບບວ່າໝົດທຸກສິ່ງທຸກຢ່າງວ່າຊັ້ນຊະ ບໍ່ແມ່ນວ່າຂ້ອຍເຮັດເອົາ ກະມັນກະບໍ່ມີແຕ່ຈາກແຕ່ພໍ່ແຕ່ແມ່. ໂດຍ. ຂ້ອຍເກີດມາອາຍຸປະມານ 2 ປີ ແລ້ວກະແມ່ ຄັນຊິເວົ້າວ່າເພິ່ນເສຍບັດ ມັນຍັງມີຜູ້ວ່າແບບວ່າ ຄັນແມ່ເຈົ້າເສຍແລ້ວ ຊວນໝູ່ໄປຫາແມ ກະບໍ່ໄດ້ເວົ້າດອກແບບນັ້ນ. ໂດຍ. ເວົ້າຕາມຄວາມຈິງ. ໂດຍ. ຕັ້ງແຕ່ອາຍຸ 2 ປີກະແມ່ກະຕາຍ. ໂດຍ. ກະຢູ່ນຳພໍ່. ໂດຍ. ຢູ່ນຳພໍ່ກະປະມານອາຍຸ 13 ປີປະມານນີ້ແຫຼະ. ໂດຍ. ພໍ່ກະຕາຍອີກ. ໂດຍ. ພໍ່ຕາຍແລ້ວກະຢູ່ນຳປ້ານຳລຸງ ກະຢູ່ແບບວ່າບໍ່ດົນບໍ່ນານແລ້ວ ປະມານນັ້ນ 2 ປີ 3 ປີປະມານນີ້ແຫຼະ. ກະຢູ່ນຳລຸງນຳປ້າ ຢູ່ນຳນ້າບ່າວນ້າສາວ ກະຢູ່ໄປແບບນັ້ນແຫຼະ ຄົງບໍ່ແມ່ນລູກເພິ່ນເນາະ. ໂດຍ ໂດຍ. ແຕ່ເວົ້າເລື່ອງດິນໄຮ່ດິນນາ ດິນດອນຕອນຫຍ້າ ສິ່ງທີ່ອັນວ່າເປັນພູດຂອງພໍ່ຂອງແມ່ນັ້ນກະ ເພິ່ນກະເວົ້າວ່າ ຂອງພໍ່ເຈົ້າກະມັນໝົດແຫຼະ ຂອງແມ່ເຈົ້າກະໝົດແຫຼະ ໝົດ ອັນປິ່ນປົວເຂົາໝົດແຫຼະ. ເອົາຂາຍດິນຂາຍດອນ ປິ່ນປົວບໍ່ອ້າຍ? ຂາຍດິນຂາຍດອນ ແບບວ່າປິ່ນປົວ ແຕ່ວ່າຕອນປິ່ນປົວແມ່ກະ ເພິ່ນກະຍັງບໍ່ທັນໄດ້ຂາຍດອກ. ຕອນພໍ່ນີ້ໂຊແຫຼະ. ໂດຍ. ເພິ່ນຂາຍນະ. ໂດຍ. ກະບໍ່ແມ່ນດອກວ່າຂາຍໃຫ້ຜູ້ອື່ນ ກະແບບວ່າພວກປ້າພວກລຸງຫັ້ນແຫຼະເປັນຜູ້ຍຸຍູນເອົາ. ແຕ່ຂ້ອຍວ່າ ຂ້ອຍຈັກຊິຫາເງິນຢູ່ໃສເນາະ. ໂດຍ ໂດຍ. ແລ້ວຍາດຕິພີ່ນ້ອງນະຊະອ້າຍ? ຍາດຕິພີ່ນ້ອງຂ້ອຍແບບວ່າ ອັນນັ້ນ ແບບວ່າ ຜູ້ກະສາຍເສັ້ນເລືອດຢູ່ນຳກັນນີ້ບໍ່ມີຈັກຄົນ. ປັດຈຸບັນນີ້ບໍ່ມີຍາດຕິພີ່ນ້ອງບໍ່ ຫຼືວ່າ ບໍ່ມີ ມີແຕ່ປະເພດແບບນ້າບ່າວນ້າສາວ ແບບປ້າລຸງຊື່ໆ ມີແບບນັ້ນຫັ້ນແຫຼະ. ຍາດຕິພີ່ນ້ອງກັບຍາດຕິພີ່ນ້ອງແບບນັ້ນ. ແລ້ວເລີຍຢູ່ນຳລຸງປະມານນັ້ນ 2 ປີ ຫຼື 3 ປີປະມານນີ້ແຫຼະ. ໂດຍ. ກໍເລີຍກໍເລື່ອງແນວຜິດປ້າຜິດລຸງກໍມີຢູ່ດອກ ກໍບໍ່ແມ່ນດອກວ່າຜິດແນວອື່ນ ກໍຜິດປະເພດວ່າເຮົາຄົນມັນຍັງບໍ່ທັນຮູ້ ບໍ່ຮູ້ບໍ່ຈັກບໍ່ຊັງ ແລ້ວກໍ ໂດຍ. ເພິ່ນຮ້າຍເລື່ອງວ່າເຮັດວຽກເຮັດງານນຳເຮືອນນຳຊານນັ້ນແຫຼະ. ໂດຍ. ບໍ່ແມ່ນວ່າມີແນວອັນສ້າງຄວາມວຸ່ນວາຍແນວນັ້ນແນວນີ້ກໍບໍ່ມີດອກ. ສ້າງຄວາມວຸ່ນວາຍປະເພດແບບວ່າຈຸດໜັກກະໂຕກຂີ້ຄ້ານ. ໂດຍ. ຄົງບໍ່ຈັກເດ້ເນາະ ເຫັນໝູ່ໄປກໍຢາກໄປນຳໝູ່ແຫຼະ. ເຫັນໝູ່ຫຼິ້ນກໍຢາກຫຼິ້ນນຳໝູ່. ແຕ່ ຕ່ກະເພິ່ນກໍບໍ່ໄດ້ເສຍເງິນເສຍຄຳຍ້ອນໄປສັງດອກ ເພິ່ນກໍບໍ່ໄດ້ເສຍຫາຍໄປສັງດອກ. ໂດຍ. ແຕ່ຈຸດໜັກກໍເພິ່ນກໍຢາກຫາຍວ່າຂ້ອຍນີ້ບໍ່ໄດ້ເຮັດວຽກເຮັດງານນຳເພິ່ນນີ້ແຫຼະ. ໂດຍ. ເພິ່ນເວົ້າທຸກສິ່ງທຸກຢ່າງ ລູກໝູລູກໝາ ລູກກຳພ້າກຳພ້ອຍ ເພິ່ນເວົ້າທຸກຢ່າງຫັ້ນແຫຼະ. ແລ້ວເຮົາໂລດ ໂດຍ ໂດຍ. ແລ້ວເຮົາກໍໂລດ ໂອ້ ວ່າ ເຫັນປ້າເຫັນລຸງເວົ້າ ຄືແບບວ່າມັນໜັກໜາເຮົາໂລດ ເກີດມີໃຈກໍວ່າແມ່ນແນວໃດວ່າ. ປ້າລຸງເວົ້າເຖິງປານນີ້ແລ້ວ ເຮົາກໍເສຍໃຈໃຜ ຄັນວ່າອວຍໃສ່ພໍ່ກໍບໍ່ເຫັນ ອວຍໃສ່ແມ່ກໍບໍ່ເຫັນ. ໂດຍ. ອວຍໃສ່ເອື້ອຍອ້າຍນ້ອງກໍມັນກໍບໍ່ມີ. ດົນເລີຍໄດ້ອັນອອກຈາກເຮືອນໄປ ກໍຢູ່ເຮັດນະ. ໂດຍ ໂດຍ. ຫຼາຍ ກໍເລີຍ ບາດນີ້ຍາດຕິພີ່ນ້ອງກໍບໍ່ມີ ບໍ່ແລ້ວ. ບາດນີ້ກໍເລີຍຕັດສິນໃຈອອກມາຫາວຽກເຮັດງານທຳ. ແມ່ນ. ກໍເລີຍມາປັດຈຸບັນນີ້ກໍຢູ່ນຳທາງ ແມ່ນ. ທາງອັນພໍ່ເພິ່ນນີ້. ໂດຍ ໂດຍ. ອໍ ມາເຮັດວຽກເຮັດງານໄດ້ຈັກປີແລ້ວຊະ? ໂອ້ ກໍມາເຮັດຢູ່ນີ້ຫາກໍໄດ້ປະມານ 5-6 ເດືອນປະມານນີ້ແຫຼະ. ແຕ່ຜ່ານມາກໍໄປແຕ່ລະຈຸດ ແຕ່ລະໝ່ອງໄປແຫຼະ ຢູ່ໃນສະຫວັນກໍໄປ ໄປມາເບິດແລ້ວ. ຢູ່ວຽງກໍໄປເທື່ອໜຶ່ງ. ແລ້ວກໍບ່ອນນັ້ນປີໜຶ່ງ ບ່ອນ 2 ປີ ບ່ອນ 7-8 ເດືອນ. ກໍຢູ່ໄປປະເພດແບບມັນກໍຢູ່ໄປເປັນວັນໆຫັ້ນແຫຼະ. ຄັນວ່າມັນບໍ່ຄັກບໍ່ແນ່ ແລ້ວກໍຍ້າຍງານໄປຕໍ່ອີກ. ຄືທາງອ້າຍນີ້ເປັນລູກຊາຍຜູ້ດຽວບໍ່ອ້າຍ? ແມ່ນ. ອໍ ມາເຮັດງານກະຍ້າຍແຕ່ລະໝ່ອງ ແຕ່ລະໝ່ອງໄປເລື້ອຍໆ ຍ້າຍໄປແຫຼະ. ມັນບໍ່ນັ້ນກະເຮົາກະຍ້າຍໄປ. ແມ່ນ ຄັນມັນບໍ່ປົກກະຕິ. ແຕ່ວ່າມາເຮັດທາງນຳພໍ່ເພິ່ນນີ້ໄດ້ວັນລະເທົ່າໃດ? ອັນນີ້ກະເພິ່ນໄລ່ໃຫ້ວັນໜຶ່ງ 50 ພັນ. ໄດ້ 50 ພັນ. ແລ້ວກະມັນກະບໍ່ໄດ້ ໄດ້ວັນໜຶ່ງ 50 ພັນນີ້ ກະບາງເທື່ອກະຊື້ຢາຊອກຢາສູບ ຊື້ກະເພາະກາເຟໄປນີ້ແຫຼະ. ແຕ່ວ່າເລື່ອງຕິດສານເສບຕິດນີ້ ບໍ່ໄດ້ຫຍຸ້ງບໍ່? ບໍ່ມີ. ແຕ່ວ່າປະເພດເຫຼົ້າເບຍນີ້ເດ້ ຢາຊົງຢາສູບ? ເຫຼົ້າເບຍນີ້ກະກິນຢູ່ ກະບໍ່ໄດ້ຫຼາຍດອກ ກິນນຳໝູ່ນຳຄູ່ກະ ກິນເວລາວຽກເວລາງານບໍ່? ເວລາວຽກເວລາງານກະ ຢ່າງໝົດກະ ຄັນວ່ານັ້ນກະຢາກຊ່ວຍເຫຼືອໝູ່ ເວົ້ານັ້ນຊະໄປ. ໂດຍ ດຳ ອັນ ຄືວ່າດຳແກັດ ຄັນວ່າບໍ່ຊ່ວຍໝູ່ກະມັນກະ ກິນນຳໝູ່ກະມັນກະບໍ່ຄັກເນາະ. ໂດຍ ໂດຍ ໂດຍ. ຈຶ່ງວ່າ ແຕ່ວ່າຕົວເອງກິນມັນກະບໍ່ໄດ້ຫຼາຍປານນັ້ນ. ໂດຍ. ສູງສຸດນີ້ກະສອງປ໋ອງ. ປ໋ອງຊັ້ນນະ. ບາດນີ້ທາງອ້າຍກະເລີຍຂໍຄວາມຊ່ວຍເຫຼືອເລື່ອງ ແມ່ນ ການເຮັດ ແມ່ນ ການທີ່ພັກທີ່ເຊົາເນາະ. ແມ່ນ. ປັດຈຸບັນນີ້ຄືທາງອ້າຍນີ້ກະບໍ່ມີໝ່ອງພັກໝ່ອງເຊົາເນາະ. ເພາະວ່ານີ້ກະເຮັດວຽກເຮັດງານນີ້ກະມີທີ່ພັກທີ່ເຊົາຢູ່ນຳເພິ່ນເນາະ. ໂດຍ. ແຕ່ວ່າສົມມຸດວ່າມີສະຖານທີ່ທີ່ໜຶ່ງນີ້ ອ້າຍຊິ ຄັນວ່າ ຊິໄປຢູ່ບໍ່ ຫຼືວ່າຈັ່ງໃດເນາະ? ຄັນວ່າມີສະຖານທີ່ບ່ອນໃດບ່ອນໜຶ່ງ ແບບວ່າມັນກະພໍໄດ້ປຸກເຮືອນປຸກຊານບໍ່ ຫຼືວ່າເປັນເຮືອນເຂົາມາໃຫ້ມາພັກມາເຊົາມານັ້ນກະໄປ. ເພາະວ່າຂ້ອຍມີບ່ອນພັກບ່ອນເຊົາ ກະຂ້ອຍຢາກແບບວ່າຫາເງິນ ກະວ່າແມ່ນລະ ຫາເງິນນັ້ນຊື້ຢູ່ຊື້ກິນນີ້ລະ. ເພາະວ່າປັດຈຸບັນນີ້ກະຫາເງິນແບບຫາຊື້ດິນຊື້ດອນເນາະ. ໂດຍ. ແຕ່ວ່າມັນກະບໍ່ພໍຊິໄດ້ ມັນບໍ່ພໍຊິໄດ້. ມັນພໍແຕ່ຈະກຸ້ມປາກໄປມື້ໆເນາະ. ແມ່ນ. ຈຶ່ງວ່າຢາກຂໍໃຫ້ທັງ FC ທັງຜູ້ຫຼັກຜູ້ໃຫຍ່ ຂໍໃຫ້ຊ່ວຍເຫຼືອແຫຼະ ແນວໃດກະ ມັນໝົດທາງແລ້ວ. ໂດຍ ໂດຍ. ບາດນີ້ກະຖ້າວ່າມີສະຖານທີ່ໜຶ່ງ ພີ່ນ້ອງເນາະ ເພິ່ນກະ ແມ່ນ ມີປຸກເຮືອນປຸກຊານໄວ້ແລ້ວ ແຕ່ວ່າບໍ່ມີຄົນຢູ່ຫັ້ນນະ ພີ່ນ້ອງເອີຍເນາະ. ໂດຍ. ກະມີແຕ່ວ່າໃຫ້ທາງ ກະຂຶ້ນກັບທາງຜູ້ຫຼັກຜູ້ໃຫຍ່ຫັ້ນແຫຼະ ພີ່ນ້ອງເນາະ. ເຮົາກະ ໂດຍ ບໍ່ສາມາດຊິເວົ້າໄດ້ເນາະ. ໂດຍ ໂດຍ. ແຕ່ວ່າເລື່ອງສຳມະໂນ ບໍ່ໄດ້ຜິດບ້ານຜ່ານເມືອງ ບໍ່ ຜູ້ໃດວ່າ ບໍ່ ປະຫວັດທາງບໍ່ດີບໍ່ມີເນາະ. ບໍ່. ໂດຍ ໂດຍ ດຽວຊິ ຖ້າແຕ່ບໍ່ດີແບບວ່າຕົກໃຈ ຂ້ອຍບໍ່ຢູ່ນຳປ້ານຳລຸງ ປະເພດເພິ່ນເວົ້າຈັ່ງຊັ້ນຈັ່ງຊີ້ແຫຼະ. ມັນ ກໍຢູ່ບໍ່ໄດ້ວ່ານັ້ນຊະໄປ. ບໍ່ໄດ້ຕີນສັ່ນມືຍາວບໍ່ຍາຍ? ບໍ່. ບໍ່ໄດ້ມີເນາະ? ບໍ່ມີ. ປະຫວັດທິດທາງທີ່ບໍ່ດີນີ້ຍັງບໍ່ມີເນາະ? ບໍ່ເຄີຍເຮັດເນາະ? ບໍ່. ແຕ່ຈະມາມີບ້ານຫຼັງໜຶ່ງເນາະ ພີ່ນ້ອງເອີຍ ແຕ່ວ່າທາງອ້າຍເພິ່ນນະ ໄປຢູ່ວ່າຊັ້ນເນາະ ຖ້າວ່າມີເນາະ. ໄປ ຄັນວ່າມີບ່ອນພັກບ່ອນເຊົາ. ແຕ່ວ່າເລື່ອງສຳມະໂນກສຳມະໂນໄດ້ ອ້າຍມີຢູ່ບໍ່? ສຳມະໂນກໍມີຢູ່. ແຕ່ວ່າເຮົາກໍຕ້ອງໄດ້ປະສານງານກັບທາງນາຍບ້ານເພິ່ນພຸ້ນແຫຼະພີ່ນ້ອງເນາະ ເຮົາກໍຊິໄດ້ຖາມເບິ່ງວ່າ ໂດຍ ບຸກຄົນນີ້ເນາະ ມາອາໄສພັກພິງຢູ່ໃນບ້ານນີ້ ໄດ້ບໍ່ເນາະ ພີ່ນ້ອງເອີຍເນາະ ເຮົາກໍຕ້ອງໄດ້ປະສານງານກັບເພິ່ນກ່ອນເນາະ ໂດຍ ຖ້າວ່າ ໂດຍ ສົມມຸດວ່າທາງຜູ້ຫຼັກຜູ້ໃຫຍ່ເພິ່ນຢາກໃຫ້ໄປຢູ່ເນາະ. ໂດຍ ໂດຍ. ເຮົາກໍຊິໄດ້ປະສານງານທາງພຸ້ນວ່າ ໂດຍ ອ້າຍຜູ້ນີ້ເນາະ ມາຢູ່ໃນບ້ານນີ້ເພິ່ນຊິຮັບບໍ່ເນາະ ມີປະຫວັດຫຍັງແດ່ເນາະ ເພິ່ນກໍໄດ້ຊິໄດ້ຖາມເບິ່ງ ພີ່ນ້ອງເອີຍເນາະ. ໂດຍ ໂດຍ. ຖ້າວ່າຮັບ ເຮົາກໍຈັ່ງໄດ້ປະສານງານເອກະສານຫຍັງກໍ ໂດຍ. ຊິໄດ້ເຊັນເລື່ອງໃຫ້ເນາະ ໂດຍ ວ່າ ໂດຍ ໃຫ້ໄປຢູ່ເຮືອນຫຼັງນັ້ນໄດ້ເນາະ. ໂດຍ ໂດຍ. ແຕ່ວ່າກໍຂຶ້ນນຳທາງຜູ້ຫຼັກຜູ້ໃຫຍ່ຫັ້ນແຫຼະພີ່ນ້ອງເນາະ ໂດຍ ກໍມີຫຼາຍ FC ເພິ່ນກໍຄອມເມັນເຂົ້າມາຖາມໄຖ່ຢູ່ພີ່ນ້ອງເນາະ ໂດຍ ວ່າໃຫ້ໄປ ອ້າຍສົມພັດນະໄປຢູ່ພີ່ນ້ອງເນາະ ໄຄກວ່າ ປ່ອຍໃຫ້ເຮືອນເປັນເຮືອນຮ້າງຫັ້ນນະພີ່ນ້ອງເອີຍເນາະ ມັນບໍ່ມີ ໂດຍ ມີແຕ່ຫຍ້າຂຶ້ນເນາະ. ໂດຍ. ຖ້າເມື່ອວ່າຜູ້ໃຫຍ່ເພິ່ນວ່າໃຫ້ໄປຢູ່ເນາະ ໂດຍ ກໍຊິພາອ້າຍເພິ່ນໄປຖາງ. ໂດຍ ໂດຍ ໂດຍ. ໄປຖາງ ໄປທຳຄວາມສະອາດ ໂດຍ ເນາະ ເຂົ້າໃຈຢູ່. ແຕ່ວ່າກະຖ້າວ່າໄດ້ກະດີເນາະອ້າຍເນາະ ກໍຕ້ອງດີໃຈນຳພີ່ນ້ອງເນາະ. ໂດຍ. ເພາະວ່າທີ່ຈຸດໝາຍປາຍທາງຄືທາງອ້າຍເພິ່ນກະ ປັດຈຸບັນນີ້ກະຄືຢາກໃຫ້ຫາເງິນເນາະ ຊື້ດິນ ໂດຍ ຊື້ດອນ ເຮັດເຮືອນເຮັດຊານພີ່ນ້ອງເນາະ. ແມ່ນ. ປັດຈຸບັນນີ້ອ້າຍກະບໍ່ໄດ້ມີຄອບຄົວບໍ່ອ້າຍ? ບໍ່. ອໍ ບໍ່ມີຄອບຄົວພີ່ນ້ອງເອີຍເນາະ. ແຕ່ວ່າສະເພາະເຮົາຕົວຜູ້ດຽວນີ້ກໍຍັງບໍ່ລອດໄດ້ເນາະອ້າຍເນາະ. ແມ່ນ. ແຕ່ວ່າຄອບຄົວມັນ ຊິເອົາລູກເອົາເມຍບໍ່ໂທ. ມັນຊິເອົາອັນເພິ່ນມາລຳບາກນຳພໍແຮງແລ້ວເນາະ. ແມ່ນ. ພີ່ນ້ອງເອີຍ ກະຖາມໄຖ່ທາງອ້າຍເພິ່ນ ອ້າຍສົມພັດ. ອ້າຍອາຍຸຈັກປີແລ້ວອ້າຍ? ຢູ່ 30 ປາຍແລ້ວນະ. 31 32 ລະ. 32 ປີ. ພີ່ນ້ອງເອີຍ ທາງອ້າຍເພິ່ນກະໄດ້ມາເຮັດວຽກເຮັດງານ. ຄືໄດ້ຍິນຂ່າວວ່າຊິອອກຈາກງານແລ້ວບໍ່? ວ່າຄິດໃນໃຈວ່າຮອດວັນທີ 1 ວັນທີ 2 ນີ້ ມັນກະໃຫ້ມັນຄົບເດືອນນີ້ແຫຼະ ຊິອອກໄປຫາກ່ຽວເຂົ້າກ່ຽວນ້ຳ ມາຮັບຈ້າງກ່ຽວເຂົ້າກ່ຽວນ້ຳນຳເຂົາແຫຼະ. ເພາະວ່າມັນຢູ່ນີ້ກະເຮັດໄປກະມັນກະຊິບໍ່ສົມບູນກະວ່າແມ່ນແຫຼະ ມັນກະບໍ່ ຫຼາຍໆຢ່າງ. ໂດຍ. ກະເລື່ອງລາວຂອງມັນກະ ແຕ່ວ່າເຮົາແບບວ່າສູ້ຊົນໄປກະ ມັນກະ ມັນເຈັບໃຈຕົວເອງ ແລ້ວກະເລີຍ ຢາກຊິປ່ຽນງານ. ຊິປ່ຽນງານ. ອໍ ບັດນີ້ຊິໄປເຮັດງານວຽກການງານຫຍັງຊັ້ນອ້າຍບັດນີ້? ກະບາງເທື່ອກະຫາອັນຕັດອອກຕັດອ້ອຍ ບາງເທື່ອກະຫາກ່ຽວເຂົ້ານຳເຂົາ ບາງເທື່ອ. ຫາຮັບຈ້າງກ່ຽວເຂົ້າໄປເນາະ. ພໍໄດ້ໃຊ້ຊີວິດໄປນີ້ແຫຼະ. ເພື່ອຊິໄດ້ຄ່າແຮງທີ່ແພງຂຶ້ນກໍມີເນາະ ເພາະວ່າຕັດອ້ອຍຕ້ອງເໝົາພີ່ນ້ອງເນາະ ເຮັດເໝົາ ບາງເທື່ອເພິ່ນເຮັດເໝົາ ບາງເທື່ອກໍເປັນກຳເປັນມັດພີ່ນ້ອງເນາະ ລາຄາກໍຊິແພງແດ່. ກ່ຽວເຂົ້າກ່ຽວນ້ຳຊ່ວງນີ້ກໍຄືວ່າແລ້ວເນາະ ແສນປາຍພຸ້ນໄດ໋ພີ່ນ້ອງເອີຍ. ຄືແບບເຂົາຈ້າງອັນກ່ຽວເຂົ້າ ດຽວນີ້ກໍເຂົາຈ້າງວັນລະ 150,000. ບັດເຮັດວຽກຢູ່ນີ້ບັດ 50 ພັນ. ໂດຍ. ມື້ໜຶ່ງບັດ 150,000 ບັດນີ້ເນາະ. ແມ່ນ. ບັດນີ້ມື້ໜຶ່ງບັດ 50 ພັນ. ໂດຍ. ເຮັດເບິດທຸກສິ່ງທຸກຢ່າງ. ໝົດທຸກສິ່ງທຸກຢ່າງ ຄວາມໜັກກວ່າກໍກ່ຽວເຂົ້າອີກ. ແບກກະສອບປູນເນາະ. ແບກແຫຼະ. ແບກຫຼອກແບກເຫຼັກໄປເນາະ. ໂທ້ ພີ່ນ້ອງເອີຍເນາະ. ບາງເທື່ອກໍເພິ່ນໃຊ້ເຮັດຜູ້ດຽວກໍເຮັດຜູ້ດຽວແຫຼະ. ຈຳເປັນໄດ້ເຮັດ. ໂດຍ ໂດຍ. ເອົ້າ ເຮົາກໍເປັນລູກຈ້າງເພິ່ນເດ້. ເຮົາກໍຕ້ອງໄດ້ເຮັດພີ່ນ້ອງເນາະ ເຮົາເປັນໜ້າທີ່ເຮົາພີ່ນ້ອງເນາະ. ເຮົາເຮັດວຽກກໍໄດ້ເງິນເນາະ ບໍ່ມີຫຍັງໄດ້ມາງ່າຍໆເນາະ. ໄດ້ເງິນກໍບໍ່ແມ່ນ ເນາະ ມັນກະສູ້ກັບການເຮົາເຮັດວຽກເຮັດງານນີ້ແຫຼະອ້າຍ. ດີແລ້ວທີ່ວ່າອ້າຍຕັດສິນໃຈເຮັດວຽກເຮັດງານເນາະ. ກະດີອົກດີໃຈ ມີແຕ່ວ່າສູ້ໆ ອ້າຍເນາະ. ໂດຍ ໂດຍ. ນີ້ກະມີແຕ່ວ່າລໍຕິດຕາມນຳກັນເນາະ ພີ່ນ້ອງເນາະ ກະບໍ່ຮູ້ວ່າອ້າຍເພິ່ນຊິໄດ້ໄປຢູ່ເຮືອນຫຼັງນັ້ນບໍ່ເນາະ ພີ່ນ້ອງເນາະ ກະມີແຕ່ວ່າຂຶ້ນກັບທາງຜູ້ຫຼັກຜູ້ໃຫຍ່ເນາະ. ໂດຍ ໂດຍ. ແລ້ວກະຂຶ້ນນຳຕົວອ້າຍເອງເນາະ. ໂດຍ ແຕ່ວ່າສົມມຸດວ່າໄດ້ເຮືອນນີ້ ອ້າຍບັດນີ້ຊິໄປເຮັດການງານຫຍັງບັດແຖວໃກ້ໆນະ? ເອີ ກໍບາງເທື່ອອີງຕາມແຫຼະ ມັນກໍ ຕາມວຽກງານເນາະ. ຕາມວຽກງານ ຕົວໃດມັນພໍເຮັດ ເຮົາກໍເຮັດໄປ. ຖ້າວ່າຄັນວ່າແບບວ່າຢູ່ບ່ອນເຮືອນນັ້ນ ມັນກໍມີແບບອັນບ່ອນເຮືອນພັກເຊົາ ມີແບບບ່ອນປະເພດແບບເປັນອັນເນື້ອທີ່ປູກຜັກປູກຫຍ້າ ກໍບາງເທື່ອກໍຫາວິທີປູກຜັກປູກຫຍ້າໄປ. ກໍເວົ້າເລື່ອງການກະເສດນີ້ກໍເຄີຍປະສົບການຢູ່. ປູກຜັກປູກຫຍ້າເປັນຢູ່ບໍ່? ປູກຜັກປູກຫຍ້າກໍເປັນຢູ່. ຄັນວ່າເວົ້າເລື່ອງປະເພດລ້ຽງສັດ ມັນກໍບໍ່ເວົ້າເຖິງ ເພາະວ່າເຮົາກໍ ມັນກໍບໍ່ມີ ແຕ່ກໍເຄີຍປະສົບການໄປເຮັດ ໄປ. ລ້ຽງເປັດລ້ຽງໄກ່ເນາະ ໂດຍ ລ້ຽງໝູລ້ຽງຫຍັງເນາະ. ແມ່ນ ລ້ຽງງົວລ້ຽງຄວາຍເນາະ. ແມ່ນ ກໍເຄີຍຢູ່ດອກ. ລ້ຽງເບ້ພີ່ນ້ອງເອີຍເນາະ. ເອົາ ມີແຕ່ວ່າເປັນກຳລັງໃຈ ມີແຕ່ວ່າລໍຕິດຕາມນຳກັນພີ່ນ້ອງເນາະ. ກະ ໂດຍ ໂດຍ. ກະມີທາງຜູ້ຫຼັກຜູ້ໃຫຍ່ເພິ່ນກະໃຫ້ເຂົ້າມາຖາມໄຖ່ເບິ່ງພີ່ນ້ອງເນາະ. ໂດຍ ແຕ່ວ່າຊິໃຫ້ອ້າຍເພິ່ນພາໄປເບິ່ງເນາະ ຖາມຍາດຕິພີ່ນ້ອງເບິ່ງເນາະ ຕົ້ນປາຍສາເຫດທາງອ້າຍເພິ່ນມາເປັນມາຈັ່ງໃດເນາະ. ໂດຍ ໂດຍ ໂດຍ. ເພາະວ່າທາງອ້າຍກະພໍຊິສະດວກພາໄປບໍ່ ມື້ໃດມື້ໜຶ່ງເນາະ ພາໄປຫາຍາດຕິພີ່ນ້ອງຖາມເບິ່ງ. ຄັນວ່າ ເພື່ອຄວາມສັດຊື່. ຄັນວ່າບໍ່ໝົດເດືອນນີ້ລະຍັງໄປບໍ່ໄດ້. ກະພຸ້ນແຫຼະ ບັດອ້າຍສະດວກພຸ້ນໄດ໋. ຄັນວ່າປະມານນັ້ນ ວິດອັນເດືອນນີ້ປະມານອອກເດືອນໜ້າ ປະມານນັ້ນ ວັນທີ 3 ວັນທີ 4 ຕໍ່ໄປແຫຼະ ໄປໄດ້. ໂດຍ ໂດຍ. ເພາະວ່າເປັນຫຍັງຈຶ່ງວ່າໄປໄດ້ ເພາະວ່າຂ້ອຍຊິອອກຈາກ ອອກວຽກຕົວນີ້ແລ້ວ. ອອກວຽກຕົວນີ້ ແຕ່ເຮົາຍັງຢູ່ໃນນີ້ ມັນເຮົາໄປ ມັນໄປບໍ່ໄດ້. ເພາະວ່າຕອນນີ້ກໍພັກທ່ຽງ. ແມ່ນ ເນາະ ຕອນບ່າຍເຂົ້າງານເລີຍບັດ. ແມ່ນ. ອໍ ບັດເລີກຈັກໂມງຊະອ້າຍ? ເລີກກະ 4 ໂມງເຄິ່ງ. 4 ໂມງເຄິ່ງ. ບາງເທື່ອມີໂອເພິ່ນກໍຄິດລາຍໄດ້ພິເສດໃຫ້ຢູ່ບໍ່? ບໍ່ໄດ້ຄິດແຫຼະ ບໍ່ໄດ້ໄລ່ແຫຼະ. ເວລາ ເປັນເລີຍເວລາງານຊີ້ນະ. ເລີຍ ເລີຍໄປເລີຍແຫຼະ. ເລີຍໄປເລີຍ. ບໍ່ໄດ້ມີເງິນພິເສດ ບໍ່ມີບໍ່? ບໍ່. ມີເງິນຊົ່ວໂມງບໍ່ມີ. ອ້າຍວ່າແບບເລີຍເວລາປຸບແລ້ວກະໃຫ້ພິເສດອີກ ບໍ່ແມ່ນບໍ່? ບໍ່ ບໍ່ມີ. ບໍ່ມີ. 50 ພັນຄືເກົ່າ. 50 ພັນຄືເກົ່າໝົດມື້. ເອົາ ມີແຕ່ວ່າສູ້ໆເດີອ້າຍເດີເນາະ. ໂດຍ ໂດຍ. ກະມີແຕ່ວ່າລໍຕິດຕາມນຳກັນພີ່ນ້ອງເນາະ. ທາງເຮົາກະຊິໄດ້ຂໍຈົບຄລິບຊະກ່ອນພີ່ນ້ອງເອີຍເນາະ. ມີແຕ່ວ່າຝາກເປັນກຳລັງໃຈ ແລ້ວກໍລໍລຸ້ນນຳກັນວ່າທາງອ້າຍເພິ່ນຊິໄດ້ຢູ່ເຮືອນນັ້ນບໍ່ ຫຼືວ່າຈັ່ງໃດພີ່ນ້ອງເນາະ. ກະ ໂດຍ ຂຶ້ນກັບທາງຜູ້ຫຼັກຜູ້ໃຫຍ່ເພິ່ນຕັດສິນໃຈຈັ່ງໃດອ້າຍເນາະ. ແລ້ວກະ ໂດຍ ເບິ່ງພຶດຕິກຳທາງອ້າຍເພິ່ນເນາະ. ດຽວຊິຖາມເບິ່ງ ດຽວຊິພາກັນໄປຖາມເບິ່ງ ໂດຍ ກົກປາຍສາເຫດທາງອັນຄອບຄົວທາງອ້າຍ ທາງເພິ່ນເຄີຍມາແຫຼະ ຍາດຕິພີ່ນ້ອງເນາະ. ໂດຍ ໂດຍ. ວ່າເປັນຈັ່ງໃດ. ສານນີ້ທາງວ່າຊິຈົບຄລິບຊະກ່ອນເດີອ້າຍເດີ. ໂດຍ ເນາະ ໂດຍ ມີແຕ່ອ້າຍເພິ່ນກໍຊິໄປເຮັດວຽກງານເນາະ. ໃຫ້ໂຊກດີມີແຮງ. ໂດຍ. ໃຫ້ລ່ຳໃຫ້ລວຍໄປມື້ໜ້າ. ໂດຍ ໂດຍ. ໄປຊະພີ່ນ້ອງເອີຍເນາະ. ເອົາໄມ້ມາໃຫ້ອ້າຍເດີ ໄມ້. ລືມນະ. ເນາະ ສູ້ໆເດີອ້າຍເດີເນາະ. ໄປ ເຮົາກໍຊິໄດ້ຂໍຈົບຄລິບຊະກ່ອນ. ຫິວເຂົ້າແລ້ວພີ່ນ້ອງເອີຍເນາະ. ທັນໄດ້ກິນເຂົ້າຢູ່. ເອົາ ລ່ຳລາໄປກ່ອນເນາະ. ຜິດພາດຈັ່ງໃດກໍຂໍໂທດຂໍອະໄພນຳພີ່ນ້ອງເນາະ. ໃຫ້ແຕ່ວ່າໃຫ້ທາງຜູ້ຫຼັກຜູ້ໃຫຍ່ຕັດສິນໃຈເນາະ ວ່າທາງອ້າຍເພິ່ນຊິໄດ້ໄປບໍ່ ກໍລໍລຸ້ນນຳກັນພີ່ນ້ອງເນາະ. ລ່ຳລາໄປກ່ອນ ຢູ່ດີມີແຮງທຸກທ່ານທຸກຄົນເນາະ. ສຳບາຍດີເດີພີ່ນ້ອງເດີເນາະ. ສຳບາຍດີ.